ນຂວັນໃຈລາວເອີຍ. ສະບາຍດີຕອນແລງທຸກຄົນເນາະ. ມື້ນີ້ເປັນແລງວັນທີ 2 ເດືອນ 6 2025. ນີ້ເຮົາມາເປີດຄລິບຢູ່ເຂດນີ້ ໜ້າຈະຂຶ້ນກັບເຂດບ້ານອຸມົງເນາະ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ເຮົາຊິປັ່ນໄປທາງນັ້ນພຸ້ນແຫຼະມື້ນີ້ ໄປທາງສີໄຄພຸ້ນແຫຼະ. ມີ FC ບາງທ່ານເພິ່ນວ່າໃຫ້ໄປອັບເດດເຂດໂຄງການສ້າງຕົວເມືອງ ແບບເພິ່ນເປັນໂຄງການພັດທະນາຢູ່ເຂດນັ້ນຫັ້ນນະ. ດຽວເຮົາໄປອັບເດດເບິ່ງມື້ນີ້ເນາະ. ທາງໜ້ານີ້ສອດໃສ່ຖະໜົນສຸພານຸວົງ. ດຽວຄ່ອຍປັ່ນລົດຖີບໄປນີ້ແຫຼະ ເຮົາກໍໄດ້ ຍາມແລງເນາະ. ນີ້ເຮົາກໍໄດ້ ປະມານນີ້ທຸກຄົນ. ນີ້ບ້ານອຸມົງຮ່ອມ 6 ນີ້ເຮົາກໍຂີ່ລົດຖີບອອກມານີ້ ໄປນີ້ເນາະ ເບື້ອງຫຼັງເຮົາ ເຮົາຈະຂ້າມທາງໄປເບື້ອງນັ້ນ ອ້ອມໆທາງໜ້າພຸ້ນເນາະ. ເອົາເຢາະ ລົດຈະຫຼາຍ ໂມງເລີກວຽກເລີກການແລ້ວບໍ? ກໍຂ້າມໄປເບື້ອງນັ້ນແລ້ວເຮົາກໍໄດ້. ໂອ້ ເບັດລະ ເບັດບັດນີ້ລະໄດ້ໄປລະ. ຢຽບລົດ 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 ຢຽບ ໂອ້ ແດດນີ້ຮ້ອນເວີຍ. ໂອ້ ຕົ້ນຈຳປານີ້ຂຽວງາມດີເນາະ. ຝົນຫາກະເຊົາຕົກມື້ກີ້ນີ້ທຸກຄົນ ຝົນຫາກະເຊົາຕົກມື້ກີ້ນີ້. ເຮົາຄິດວ່າຊິບໍ່ໄດ້ໄປແລ້ວ ເພາະວ່າຝົນຕົກແຮງເນາະ. ແລ້ວບັດນີ້ເອື້ອນວຶບເລີຍ. ດຽວເຮົາໄປເຂົ້າຮ່ອມທາງໜ້ານີ້ ເຂົ້າຮ່ອມທາງໜ້ານີ້ ລຽບເລາະຕົວໝູ່ບ້ານເຂດນີ້ໄປ. ນີ້ເຂົ້າຮ່ອມນີ້ ເຂົ້າຮ່ອມນີ້ສອດໃສ່ແຄມຂອງ. ເຂົ້າຮ່ອມນີ້ຄ່ອຍເລາະໄປ ຄ່ອຍບັງແດດບັງຮົ່ມໄປ. ຝົນຕົກແລ້ວມັນເຮັດໃຫ້ບໍ່ມີຂີ້ຝຸ່ນເນາະ ປອດໂປ່ງດີຢູ່ບັນຍາກາດ. ໂອ້ ເຂົາເຈົ້າຂີ້ເຫຍື້ອອອກເດ້ເຂດນີ້ ເຫັນຖົງຂີ້ເຫຍື້ອເຂົາເຈົ້ານີ້ແຫຼະ. ມື້ນີ້ເປັນວັນຈັນ ເຂົາເຈົ້າເອົາຂີ້ເຫຍື້ອອອກເຂດນີ້. ບາດເຂດເຮົາຢູ່ເພິ່ນເອົາອອກວັນທິດຕອນແລງ. ໂອ້ ຕັນເນາະ ຮ່ອມນີ້ ບໍ່ໄດ້ຕັນຕິບໍ? ຄິດວ່າຊິຕັນ. ຮ້ານອາຫານວຽງຂອງນີ້ປິດດົນລະ ຍັງບໍ່ໄດ້ເປີດງ່າຍ ປິດຕັ້ງແຕ່ຊ່ວງໂຄວິດພຸ້ນມາລະ. ໂອ້ ຫຼົບແດດໄປທຸກຄົນ. ນີ້ດ້ານຫຼັງຂອງໂຮງແຮມ ຕົວທີ່ກໍ່ສ້າງຢູ່ທາງເບື້ອງແຄມຂອງຫັ້ນ ຖະໜົນລຽບແຄມຂອງຫັ້ນ. ອັນນີ້ຈະເປັນດ້ານຫຼັງເນາະ. ຕົ້ນມັນກໍ ຝົນຫາກະເຊົາປິບມື້ກີ້ນີ້ນະທຸກຄົນ. ຕ້ອງການປ່ຽນກຳມະສິດທີ່ດິນຕອນນີ້ເດ້ ຕາມເບິ່ງ ຈອດປ້າຍໃສ່ເນາະ. ໂອ້ ໂຮງແຮມນີ້ຊື້ເອົາແລ້ວກໍແລ້ວລະບໍ? ເປັນບ່ອນຈອດລົດຢູ່ທາງຫຼັງເລີຍເນາະ. ໂຮງແຮມຊື້ເອົາແລ້ວພໍດີເລີຍ ເປັນບ່ອນສະຖານທີ່ຈອດລົດ. ແຕ່ລາຄາມັນໜ້າຈະແພງຢູ່ເດ້. ເຂດນີ້ເຂດບ້ານໜອງປາໄນ ຍັງເປັນຮ່ອມໄປເຂົ້າໄປນີ້. ໂອ້ ແດດນີ້ຍັງປ່ຽງໆຢູ່ເລີຍ. ບາດໂຮງແຮມຕົວຖັດມານີ້ ເພິ່ນຍັງຢູ່ປະມານນີ້ເນາະ. ຍັງບໍ່ແລ້ວ ບໍ່ໄປບໍ່ມາໂຕນີ້. ໂຕນັ້ນເຮັດລຸນ ເຮັດຂຶ້ນບັກສູງໆລະ ຈົນຮອດໃກ້ຊັ້ນສຸດທ້າຍລະ. ເພື່ອເຈົ້າຕົ້ນທຶນເຂົາເຈົ້າແບບນັ້ນກ່ອນເນາະ ເຮັດສ່ຳນັ້ນໄວ້ກ່ອນ ມີງົບແລ້ວຈຶ່ງມາເຮັດຕໍ່ ມັນຫຍັງກໍໄດ້ ກໍມີເນາະ. ໂຕນີ້ກໍໂອນກຳມະສິດທີ່ດິນ. ໂອ້ ຫຼາຍບ່ອນເນາະ ເຂົາເຈົ້າຂາຍເນາະ. ແຕ່ທາງນີ້ທາງດີເດ້ ເຂົາເຈົ້າຫາກໍເຮັດເຂົ້າມາ. ໂຕນີ້ຫາກໍເຮັດແລ້ວ ນຳໃຊ້ບໍ່ທັນຮອດປີສ່ຳນັ້ນນີ້. ໂອ້ ນ້ຳໂຮງນ້ຳ ເມື່ອກີ້ເຮົາໄປຈອດຕີນຂາໄຊ ຂາອັນປັ່ນລົດນີ້ 30,000 ກີບ ໝົດທູດຽວຕັ້ງ 30,000 ແພງຢູ່ເດ້ ແພງຢູ່. ນີ້ແຫຼະ ຄ່າຄອງຊີບມັນຫຍັງກໍແພງຍາມນີ້ ມືປຶບປັບໜ້ອຍດຽວເຂົາເຈົ້າກໍເອົາຫຼາຍແລ້ວ 40-50 ພັນຂຶ້ນເມືອລະ ລົງມືລະ 4-5 ພັນ ຄືແຕ່ກ່ອນຍັງບໍ່ມີແລ້ວເດ້ ຄັນວ່າໄດ້ລົງມືເຮັດ ລົງມືແປງລະ 30-50 ຂຶ້ນເມືອລະ. ໂອ້ ແດດນີ້ຍັງຖືວ່າເຕາະໜ້າຜາກ ຮ້ອນຢູ່. ຝົນຫາກະເຊົາເມື່ອກີ້ນີ້ ບັນຍາກາດເຢັນ ເຢັນຮ້ອນ ເຢັນແບບເຢັນແດ່ ແລ້ວກໍຮ້ອນແດ່ປົນດຽວ. ຖ້າມັນບໍ່ຕົກເລີຍ ຈະເອົາແບບໜຶ່ງຕ່າງຫາກເນາະ. ຊອກຊອຍຕັດໄປໃສ່ຖະໜົນສຸພານຸວົງ ຢູ່ເຂດນີ້ສ່ວນຫຼາຍຈະເປັນທາງຄອນກຣີດໝົດລະ. ເພິ່ນຫາກະເຮັດເນາະ ແປງທາງຕົວນີ້ແລ້ວ. ໂອ້ ຕົ້ນຈຳປາຕົ້ນນີ້ນະ ດອກຫຼາຍຂະໜາດເລີຍ. ດິນວ່າງກໍຍັງຫຼາຍຈຸດນີ້. ເສັ້ນທາງເສັ້ນນີ້ຖ້າບໍ່ໃຫ້ລຽບແຄມຂອງ ມັນມາແຕ່ພຸ້ນແຫຼະທຸກຄົນ. ເຂົ້າແຕ່ເຂດບ້ານອັນນັ້ນ ບ້ານຂຸນຕາພຸ້ນມານະ ເລາະເຂົ້າມາພີ້ ແລ້ວກໍສອດອອກທາງໜ້ານີ້. ແຕ່ເຂົາບໍ່ເລາະມາທາງນີ້ ເຂົາເຈົ້າເລາະແຄມຂອງພຸ້ນເລີຍ. ຕົວນີ້ກໍຂາຍດິນຢູ່ໃນນີ້ເນາະ ຕິດປ້າຍຂາຍຫຼາຍເນາະ. ໂອ້ ລົດຄັນນີ້ ລົດຫຼູ ລົດຢູໂຣບເນາະ ປມ 8 ເນາະ. ແພງເດ້ລົດອັນນີ້ ຢູ່ລາວເຮົານີ້ມີບໍ່ຮອດ 10 ຄັນຊັ້ນບໍ. ໂອ້ ມາຮອດໜ້ານີ້ ເຈີແດດຢູ່ທຸກຄົນເອີຍ ຍັງຮ້ອນຢູ່ເດ້. ເຮົາຊິໄປຕາກແດດຕໍ່ບໍ? ລັອກແລັກ ລັອກແລັກໄປຕາມຫ້ອມຕາມເຮືອນເຂົາເຈົ້ານີ້ແຫຼະເນາະ ຕາມຫ້ອມຊອກຊອຍ. ອອກໄປນີ້ສອດໃສ່ຕະຫຼາດໂກໂກ້ ສອດໃສ່ຖະໜົນສຸພານຸວົງ. ຄລິບນີ້ເຮົາກໍມາຖ່າຍເລື້ອຍໆ ອັບເດດເລື້ອຍໆ. ຝົນຕົກແລ້ວແຈ່ມໃສດີ ທ້ອງຟ້າປອດໂປ່ງ. ເຮົາປັ່ນໄປທາງນີ້ເລີຍມື້ນີ້ ເມື່ອວານນີ້ປັ່ນເຂົ້າທາງໃນເມືອງເນາະ ເຂົ້າທາງເຂດເມືອງຈັນທະບູລີ ເມືອງໄຊເສດຖາ. ເມື່ອວານນີ້ໄປຖ່າຍວັນເດັກນ້ອຍສາກົນເຮົາ. ໂອ້ ຮອດແຄມຂອງແລ້ວບັດນີ້ ທາງໜ້ານີ້ແດດຕຸ້ມໆເລີຍບັດນີ້ ຕຸ້ມໆໆໆ ລົດທ່ຽວຫຼາຍເສັ້ນທາງແຄມຂອງນີ້ກໍໄດ້ ສອດໃສ່ແມ່ນ້ຳຂອງແລ້ວບັດນີ້ ລົງໄປພຸ້ນ ຫາດຊາຍດອນຈັນ ລົງໄປທາງນັ້ນ ອາດຈະແວະເຂົ້າທາງນີ້ບໍ? ນ້ຳຂອງເບື້ອງນັ້ນຝັ່ງໄທ. ໂອ້ ທາງນີ້ເຂົາເຈົ້າກຳລັງກໍ່ສ້າງ ສອງຊັ້ນ ສາມຊັ້ນ. ເລາະເຂົ້າຊອຍໄປ ເບິ່ງຫ້ອມຊອກຊອຍ. ນີ້ກຳລັງເຮັດໃໝ່ ສູງຢູ່ເດ້ ເຮືອນເຂົາເຈົ້າ ບໍ່ແມ່ນໂຮງແຮມ ໜ້າຈະເປັນເຮືອນເຂົາເຈົ້າ. ເຂດນີ້ບ້ານວັດໄຕນ້ອຍ ທ່າ. ເລາະບ້ານທຸກຄົນ ພາເລາະບ້ານ. ແມ່ຮ້ອງກິນເຂົ້າຈັ່ງພໍເດີ. ສອດໃສ່ຖະໜົນສຸພານຸວົງ. ໂອ້ ນີ້ເຂົາເຈົ້າປູກຕົ້ນໄມ້ໃສ່ງາມເນາະ. ຜັກອີ່ຕອກອີ່ຕູກໍມີ ທາງນາງຕອກນາງຕູ ບ້ານວັດໄຕນ້ອຍ ຮ່ອມ 1. ແວັບໄປທາງນີ້ຕໍ່. ໂອ້ ແດດຍັງຮ້ອນ ຮ້ອນ ຮ້ອນ ຮ້ອນແຮງຢູ່. ຮ່ອມນີ້ເດ້ ຮ່ອມນັ້ນກໍເຂົ້າໄດ້ ແຕ່ເຮົາຮ່ອມທາງໜ້າ ຮ່ອມເມື່ອກີ້ກໍເຂົ້າໄດ້ຄືກັນ. ຮ່ອມນີ້ກໍເຂົ້າໄດ້ ຫຼືວ່າຕັນ? ຕິດໆໆໆ ບໍ່ໄດ້ຕັນເດ້ຮ່ອມນີ້. ເຂົ້າໄປ ເຂົ້າໄປ ເຂົ້າໄປ. ໂອ້ ນີ້ເຂົາເຈົ້າກໍຫາກໍເກັບຂີ້ເຫຍື້ອນີ້ ມີກະຕ່າຂີ້ເຫຍື້ອຢູ່ ລົດຂີ້ເຫຍື້ອເຂົາເຈົ້າຫາກໍມາເກັບຂີ້ເຫຍື້ອໄປ. ໄປທາງໜ້າກໍສອດໃສ່ເສັ້ນທາງແຄມຂອງອີກ. ເສັ້ນທາງຕັດໄປຕັດມາຢູ່ເຂດນີ້ ສ່ວນຫຼາຍຈະເປັນທາງຄອນກຣີດໝົດລະ. ເລາະເຂົ້າຊົມບັນຍາກາດຢູ່ໃນໝູ່ບ້ານເຂດນີ້ເນາະ ຍາມແລງ ຫຼັງຝົນຕົກ ອາກາດຊຸ່ມເຢັນດີ. ໂອ້ ຕົວໝາມັນບໍ່ກັດຕິບໍ? ຮ່ອມນີ້ຕັນ ເຂົ້າໄປທາງນີ້ ເບິ່ງ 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 ໂອ້ ຕັນ. ໂອ້ ລ້ຽງໝາຢູ່ໃນ. ສອດໃສ່ເສັ້ນທາງແຄມຂອງ ເຂົາເຈົ້າຫ້າມລ້ຽວທາງນີ້ເດ້ ເພື່ອລົດນີ້ສັນຈອນໄປສະບາຍ ຫ້າມບໍ່ໄດ້ເນາະ. ທາງບິດໃຫ້ມີແບບເຈົ້າໜ້າທີ່ຈະລາຈອນເພິ່ນມາບັງຄັບຢູ່ເດ້ ແບບບໍ່ໃຫ້ໄປຫັ້ນນະ. ແຕ່ວ່າສຸດທ້າຍກໍມີຄົນໄປຄືເກົ່າ. ໂອ້ ລົດຄັນນີ້ຈອດດົນແລ້ວອະ ອັນນີ້ຈົນອັນນັ້ນໝົດລະ ນີ້ ຫຍ້າຈົນປົ່ງຖ້ວມເລີຍ. ເຈົ້າຂອງເຂົາເຈົ້າໄປໃສເນາະ? ຈອດນີ້ດົນແລ້ວເນາະ ຫຍ້າຖ້ວມເລີຍ ມີໃຜເຊົ່າ. ລົດເບັນມາຈອດຖິ້ມແລ້ວ ເຂົ້າຮ່ອມນີ້ເບີ ເຂົ້ານີ້ກໍບ້ານເຮືອນຫຼາຍຢູ່. ດຽວຄ່ອຍຂີ່ແອບໆໄປທາງນີ້ແຫຼະ ເບິ່ງບັນຍາກາດຄ່ອຍເລາະໆໄປເນາະ. ຂຶ້ນຟຸດບາດຊະດີກວ່າທຸກຄົນ ເພາະວ່າມັນແດດ ມັນແດດເນາະ ບໍ່ຢາກຂຶ້ນ ຄ່ອຍຫຼີກທາງນີ້ເອົາຊະ. ໂອ້ ໃບໝາກນີ້ ໝາກນີ້ເປັນໝາກເຂົາກິນໄດ້. ອັນນີ້ຫ້ອງການປົກຄອງບ້ານວັດໄຕໃຫຍ່ທ່າ. ໂອ້ ຕົວນີ້ແລ້ວຫຼາຍລະ ໝວດຊົງຮ້ານເຂົາເຈົ້ານີ້. ຄ່ອຍຂີ່ລົດແບບ ລົດຈັກນີ້ສັນຈອນໄປມາລະ ທາງນີ້ຫຼາຍຂຶ້ນໄປລ່ອງໄປທາງນີ້. ແລ້ວລົດໃຫຍ່ນີ້ບໍ່ສູ້ມີເນາະ ແຕ່ວ່າມີຢູ່ ແຕ່ວ່າບໍ່ຫຼາຍຮະ. ນີ້ ຮືອນໃຫ້ເຊົ່າ ມາເຊົ່າຢູ່ໄດ້ເນາະ. ຜູ້ໃດຢາກມາຢູ່ແບບ ຫຼືວ່າຢາກໄປຢູ່ ຫຼືວ່າມາເຊົ່າຢູ່ແບບເຮັດທ່ອງທ່ຽວບໍ ຫຼືວ່າມາອັນນັ້ນຢູ່ເປັນເດືອນ 2 ເດືອນ ຫຼືວ່າເປັນປີກໍໂອເຄເດ້. ພ້ອມນີ້ສອດໄປພຸ້ນທີດຽວ ຫຼືວ່າ FC ບາງທ່ານບາງຄົນຢູ່ຕ່າງປະເທດເນາະ ຢາກມາຢູ່ເມືອງລາວຈັກ 4-5 ເດືອນບໍ ຈະມາເຊົ່າຢູ່ນັ້ນໂອເຄເດີທຸກຄົນ. ມາແລ້ວກໍມາແຈ້ງບ້ານເພິ່ນ ເຮັດໃບພັກເຊົາແລ້ວກໍເຊົ່າເນາະ ສຳຜັດພັກຢູ່ບ້ານເຮົາ ເມືອງລາວເຮົາ ຈັກຫວ່າງແລ້ວຈຶ່ງກັບຄືນໄປຢູ່ຕ່າງປະເທດ. ໃຄກ່ອນໄປເຊົ່າອັນໂຮງແຮມຢູ່ ແຕ່ວ່າມັນສະດວກຄົນລະຢ່າງເນາະ. ຖ້າເຮົາໄປເຊົ່າໂຮງແຮມຢູ່ກໍສະອາດໄປແບບໜຶ່ງ ຢູ່ນີ້ກໍແບບຖືວ່າເປັນເຮືອນເຮົາເລີຍຫັ້ນນະ ເຊົ່າຢູ່ແບບນີ້ກໍໄດ້ບັນຍາກາດໄປແບບນັ້ນ. ຮ້ານອາຫານນີ້ເລີ່ມເປີດເລີຍ ຢາກຢູ່ເບື້ອງອັນນີ້ເຮົານີ້. ເບື້ອງຂວາມື ບາງຮ້ານກໍຈະບໍ່ເປີດ ຝົນຫາກະເຊົາເດ້. ເປັນຮ້ານເບຍ. ເບື້ອງນັ້ນຈະເປັນຝັ່ງນ້ຳຂອງ. ໂອ້ ເຮືອນຫຼັງນີ້ໃສ່ແປງສາມອັນພຸ້ນ ຈານດາວທຽມ. ຮອບນີ້ຍັງບໍ່ໄດ້ແປງເນາະ ຮອບນີ້ ມັນບໍ່ໄດ້ເຂົ້າທາງໃຫຍ່ ເຂົາເຈົ້າບໍ່ໄດ້ແປງ. ໂອ້ ຕາໝານີ້ນັ່ງຢູ່ນີ້ ສາຍຕາຈ້ອງມອງ ບໍ່ກັດເດ້ບໍ? ຄ່ອຍຂີ່ລະຖີບລົດນີ້ ລົດໃຫຍ່ກໍມາທຸກຄົນ ກໍບໍ່ຫຼາຍນະ ສະບາຍ ມີແຕ່ລົດຈັກ ລົດຖີບເຮົາກໍມາຄືກັນ. ລ່ວງລະເມີດອັນນ່າ ກົດຈະລາຈອນແລ້ວນີ້. ນີ້ອັນ ໂຕນີ້ເປັນສາຍສະລິງເພິ່ນຈ່ອງເຮືອບໍ່ ມີກຳປັ່ນບໍ່ນີ້? ໂຕນີ້ກັບໂຕນີ້ ເຮັດໃໝ່ ແຕ່ກ່ອນບໍ່ໄດ້ມີເນາະ. ໂອ້ ແດດນີ້ຄືແຮງວ່າແຮງກວ່າເກົ່າ. ເຮົາວ່າຊິວ່າຄ່ອຍໄປໃຫ້ມັນອັນນັ້ນ. ໂອ້ ອັນນີ້ຜັກ ຜັກມັນຫຍັງ? ໂອ້ ໃບມັນຕົ້ນ. ອັນນີ້ມັນຜັກມັນຫຍັງ? ຜັກບົວ ລວກຈ້ຳແຈ່ວ. ແມ່ນ. ໂອ້ ໝາກຫຸ່ງ. ອັນນີ້ກິນນອນຫຼັບດີເດ້ ໂຕນີ້ຫວາ? ເປັນສະໝຸນໄພຫວາ? ແມ່ນ. ເອີ ເປັນສະໝຸນໄພ. ແລ້ວເຮົາໄປໜຶ້ງກິນ ລວກກິນ ນອນຫຼັບດີ. ໂຕນີ້ຫວາ? ແລ້ວກະມັນຕື່ນ ເຮົາຕື່ນຂຶ້ນມາແລ້ວກະສຸຂະພາບເຮົາມັນກະປິດກະເກົ່ານີ້. ອໍ ແບບລ້າງສານພິດ. ໂຕນີ້ລ້າງສານພິດ. ບໍ່ເຄີຍກິນ. ເປັນຈັ່ງໃດ ຂົມຫວາ? ບໍ່ ບໍ່ ບໍ່ຂົມ. ອັນນີ້ແມ່ນ ໝາກມ່ວງບ້ານເຮົານີ້ແຫຼະນີ້. ແມ່ນຫວາ? ອັນນີ້ແມ່ນຫຍັງ? ໝາກຫຸ່ງ. ໂຕນີ້ນະ? ອັນນີ້ຫວາ? ໂອ້ ຜັກ ອັນນັ້ນໝາກອຶ. ໝາກອຶ. ອໍ ອັນນີ້ໝາກນ້ຳ. ໂອເຄ ປັດກັບກ່ອນ. ຜັກ ມີຫຼາຍແນວເນາະ ຜັກເນາະ. ບາງຢ່າງເຮົາກໍເຄີຍກິນ ບາງຢ່າງກໍບໍ່ເຄີຍກິນ. ເພິ່ນວ່າກິນແລ້ວນອນຫຼັບດີ ແຕ່ເຮົາບໍ່ຮູ້ວ່າມັນຜັກຫຍັງ ບໍ່ເຄີຍກິນ. ນີ້ເຂົ້ານີ້ໄປ ຮອດນີ້ໄປກໍຍັງສອດເລີຍ. ໂອ້ ເຮົາຄ່ອຍເລາະໄປທາງນີ້ແຫຼະ. ເຂົ້າຮົ່ມ ເຂົ້າຮົ່ມ ແດດມັນຮ້ອນ. ໂອ້ຍ ລະໂຂງຢູ່ໃສ? ໂອ້ ຢູ່ນີ້ເນາະ. ໂຄສະນານອນຢ້ຳຍຸງລາຍ. ເປີດຄ່ອຍໂພດ ບໍ່ໄດ້ຍິນ ໄດ້ຍິນໜ້ອຍດຽວ. ໂອ້ ເບິ່ງນະ ເພິ່ນກໍຂາຍຜັກ ນີ້ ຂາຍຜັກຄືກັນ ຜັກແບບເມື່ອກີ້ຫັ້ນຕົວະ. ແດດຮ້ອນລະທຸກຄົນ ເຕາະໜ້າຜາເຮົາລະເດ້ນີ້. ຄະລືຫາດນີ້ ໄດ້ປະມານນີ້ເນາະ. ຄະລືຫາດກໍບັກໃຫຍ່ໆ ແລ້ວຍັງມີເດີ່ນຢູ່ນີ້ບັກກວ້າງໆ ອີກເນາະ. ໂອ້ ດິນເພິ່ນນີ້ຫຼາຍຢູ່ນີ້ ຢູ່ເຂດເມືອງສີໂຄດຕະບອງ ຢູ່ເຂດແຖວນີ້ນີ້ ເຂດສະໜາມບິນນີ້ ສາກົນວັດໄຕນີ້ ໂຕນີ້ເລີຍ ອາຄານໂຕນີ້ຊົງອິດທິພົນກັນໝົດເລີຍ ຢູ່ເຂດນີ້ເນາະ. ເນື້ອທີ່ ແລ້ວກໍຄະລືຫາດຫຼູນີ້ ແລ້ວກໍທະນາຄານນີ້ ເຈົ້າຂອງຄົນດຽວກັນ. ໂອ້ ແດດ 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 ຕອນນີ້ແດດຕອກໜ້າ. ໂອ້ ສີມືເຂົາເຈົ້າເຮັດອາຄານນີ້ປານີດພໍສົມຄວນ ລວດລາຍແກະສະຫຼອກສະຫຼັກ. ແຕ່ເຮົາເບິ່ງນີ້ໜ້າຈະເປັນຊ່າງຄົນຫວຽດນາມເນາະ ທີ່ເຮັດເລື່ອງການກໍ່ສ້າງແບບນີ້ນີ້ ງານປູນງານນີ້ ຄົນຫວຽດນາມນີ້ເກັ່ງ ຍອມຮັບເລີຍ. ມີຂົວມີຫຍັງ ໂອ້ ເຮັດຢ່າງດີເລີຍ ເປັນສະພານແບບຄົບເລີຍນະ ເປັນຄະລືຫາດໃຫຍ່ຢູ່ເຂດນີ້. ໃຫ້ຊວນເຮົາຂ້າມໄປເບິ່ງນຳກັນ. ຂີ່ຂຶ້ນພີ້ຊະ ມັນບໍ່ມີຮົ່ມແລ້ວເດ້. ຜັກອັນນັ້ນເຂົາເຈົ້າເກັບອອກມາແຕ່ອັນນີ້ຕິ ແຕ່ແຄມຂອງນີ້ແຫຼະ. ເມື່ອກີ້ເຫັນຕູ້ນັ້ນຈັບໄປ ເພິ່ນໜ້າຈະເກັບເອົາຢູ່ນຳແຄມນ້ຳຂອງ ແລ້ວກໍໄປຂາຍຢູ່ຫັ້ນເລີຍ. ແຕ່ເຮົາບໍ່ເຄີຍກິນເດ້ ຈະເຮັດກິນໄປພັດຜິດຕໍ່ຮ່າງກາຍຂອງຄົນເຮົາບໍ່ຄືກັນເນາະ. ກໍໜ້າຈະກິນໄດ້ຫັ້ນແຫຼະທຸກຄົນ ຖ້າກິນບໍ່ໄດ້ເພິ່ນກໍບໍ່ເອົາມາຂາຍ ຖ້າມັນເປັນຜັກເບື່ອຜັກເມົາ. ເປັນຜັກກິນໄດ້ ເພິ່ນເຄີຍກິນ ເຂົາເຈົ້າເຄີຍຊື້ ເຄີຍກິນ ເຄີຍຂາຍ ເປັນຢາພຸ້ນນະ. ມີໂຮງແຮມຢູ່ນີ້ ຫຼັງຫຼູຫຼາຢູ່. ໄປນີ້ຊອດໃສ່ພຸ້ນແຫຼະ ວັດໄຕ ສະໜາມບິນສາກົນວັດໄຕ. ໂອ້ ແດດນີ້ ເມື່ອກີ້ກໍອ່ອນໆ ບັດເຮົາເຂົ້າມາພີ້ແລ້ວຄືວ່າແຮງວ່າ. ນີ້ ໂຕນີ້ມີອັນນັ້ນ ໂຮງແຮມນະ ໂຕນີ້ສູງໆ. ນີ້ແຫຼະທຸກຄົນ ລຽບແຄມຂອງຍາມແລງ. ນີ້ເພິ່ນເອົານີ້ມາໃສ່ເນາະ ທີ່ມາໃສ່ກັນເຈື່ອນ ເຮັດທາງແບບນີ້ລຽບແຄມຂອງໄປ ແລ້ວກໍເປັນກັນເຈື່ອນ ກັນນ້ຳຖ້ວມໄຫຼເຂົ້າວຽງຈັນອີກເລີຍ. ໂຕນີ້ຄູກັນນ້ຳໄປ ເປັນຄູກັນນ້ຳໄປໃນໂຕແຫຼະ. ແລ້ວເພິ່ນຍັງເຮັດຢູ່ເຂດຫຼັກ 4 ລົງໄປພຸ້ນ ຍັງສວນມອນແຖວນັ້ນ ຈີນາຍໂມ້ເນາະ ກຳລັງເຮັດ ກຳລັງສ້າງຢູ່ເຂດນັ້ນ. ໂອ້ ແດດຮ້ອນເປ້ງໆເລີຍ. ຍັງມີເຮືອນໄມ້ເຮືອນເດີມແບບນັ້ນຢູ່ຫັ້ນ. ແດດນີ້ແຮງເຕີບເລີຍ. ໂອ້ ນີ້ເຂົາເຈົ້າປູກເຮັດສວນຜັກສວນຫຍັງໃສ່ນີ້ນີ້ ແຄມນ້ຳ ໄດ້ກິນຢູ່ເນາະ ປູກຜັກໝີ່ສີນາງໃສ່ ພໍບໍ່ໄດ້ໄປຕະຫຼາດຕະຫຼີຫັ້ນນະ. ພໍໃສ່ແກ້ໄຂຫາເລຫາງ່າຍໄປກ່ອນ ເຮັດເອາະ ເຮັດລາບ ເຮັດແກງ ຫອມຜັກໝີ່ສີນາງກໍແພງໄດ໋ຍາມນີ້ ມັດໜຶ່ງນີ້ 5000 7000 8000 ຫອມປ້ອມຜັກບົ່ວ. ນີ້ໂຮງແຮມນີ້ກຳລັງເຮັດ ແຕ່ວ່າເພິ່ນເຮັດໄວ້ນີ້ດົນແລ້ວ ແຕ່ເພິ່ນຫາກໍມາເຮັດຄືນ. ຕຶກອາຄານນີ້ເປັນຮູບຮ່າງຢູ່ນີ້ດົນແລ້ວ ແຕ່ເພິ່ນມາລົງມືເຮັດຕື່ມ ໂຮງແຮມເນາະ ໜ້າຈະເປັນໂຮງແຮມ. ອັນນີ້ເຂດບ້ານສີໄຄທ່າ ນີ້ຈະເປັນຫ້ອງການບ້ານສີໄຄທ່າ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ເປັນໂຮງແຮມ ຫຼື ເປັນເຮືອນນີ້ທຸກຄົນ ຫຼູຫຼາເນາະ ໃຫຍ່ເດ້. ມູນຄ່າການກໍ່ສ້າງນີ້ຫຼາຍພໍສົມຄວນເລີຍ. ນ້ຳຂອງກໍປະມານນັ້ນເລີຍທຸກຄົນ ໄຫຼແຮງຢູ່ເດ້ ຊ່ວງນີ້ລະດູຝົນ ແຕ່ວ່າບໍ່ປານໃດເນາະ ເພາະວ່າເຂົາເຈົ້າມີເຂື່ອນຢູ່ທາງເທິງເດ້ ມັນມີເຂື່ອນຕັນເຂື່ອນອັນນັ້ນໄວ້ຢູ່ ຝົນຕົກມັນກໍຈະບໍ່ໄຫຼມາເລີຍ ບໍ່ພ້ອມບາດຮະ ນອກຈາກວ່າມັນຄ່ອຍລົ້ນອອກຈາກເຂື່ອນຈາກຫຍັງມາຮະ. ຄືແຕ່ກ່ອນມັນບໍ່ມີເຂື່ອນຢູ່ທາງເທິງ ມັນຝົນຕົກກໍໄຫຼມາເລີຍ ຝົນຕົກກໍໄຫຼມາ ຝົນຕົກກໍໄຫຼມາເນາະ. ແຕ່ວ່າອັນນີ້ມັນມີເຂື່ອນແລ້ວ ຝົນຕົກຟ້າແດດກໍຢູ່ສ່ຳນັ້ນແຫຼະ ມີແຕ່ຂຶ້ນໜ້ອຍໜຶ່ງເນາະ ແມ່ນປະມານນີ້. ຄືແຕ່ກ່ອນ ເມື່ອກ່ອນນະ ຝົນຕົກຢູ່ໄຊຍະພຸ້ນກໍມັນໄຫຼມາຮອດພີ້ເດ້ ແຕ່ຍາມນີ້ມັນມີເຂື່ອນມີຫຍັງຫຼາຍແລ້ວ ມັນຈະບໍ່ໄຫຼມາແບບນັ້ນລະ. ໂອ້ ແດດຮ້ອນທຸກຄົນເອີຍ ເບິ່ງ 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 ນີ້ພາທຸກທ່ານເລາະແຄມຂອງແທ້ໆ ສັບກັບບັນດາທ່ານມາເລາະ. ຊົມນຳເຮົາເລີຍ ເບິ່ງວິວບັນຍາກາດບ້ານເຮົາເນາະ. ບາງທ່ານບາງຄົນກໍໄປຢູ່ຕ່າງປະເທດຫຼາຍຟ້າມາປີລະ ບາງຄົນບາງທ່ານກໍໄປຮ່ຳໄປຮຽນໄປສຶກສາກໍມີ ຄິດຮອດບ້ານເກີດເມືອງນອນກໍສາມາດເບິ່ງຄລິບເບິ່ງນັ້ນຂອງເຮົາໄດ້ ກໍຈະເປັນການຫາຍຄິດຮອດບ້ານຄິດຮອດເມືອງໄປແມ່ນຫຍັງປະມານນີ້. ບາງທ່ານໄປ 30-40 ປີ ໄປແຕ່ສະໄໝປ່ຽນການປົກຄອງພຸ້ນກໍມີເນາະ. ນີ້ປະມານນີ້ໄປ. ນີ້ຮ້ານໂຕນີ້ເຂົາເຈົ້າເປີດໃຫ້ເຊົ່າເດ້ ຂາຍພ້ອມ ຖ້າຜູ້ໃດຢາກເຮັດດຳເນີນກິດຈະການເນາະ ສາມາດມາເຊົ່າມາເຮັດໄດ້ເນາະ. ຕິດປ້າຍຂາຍ ຜູ້ໃດມັກດ້ານນີ້ກໍສາມາດມາຊື້ມາເຮັດເບິ່ງ ບໍລິຫານ. ນີ້ແຫຼະເລື່ອງລົງທຶນກິດຈະການແມ່ນຫຍັງຕ່າງໆ ກໍຄືກັນເນາະ ການຕະຫຼາດຜູ້ໃດເກັ່ງບໍລິຫານດີ ມັນກໍມີແຂກມີຄົນໄປ. ບາງຄົນບາງຮ້ານນີ້ ໂອ້ ຈົນໃຊ້ບໍລິການບໍ່ທັນພຸ້ນນະ ຄົນມາຈົນລົ້ນຮ້ານ. ນີ້ເຄັດລັບຕ່າງດຽວ. ໂອ້ ມ້າງເຮືອນຫຼັງນີ້ ເປັນສະຖານທີ່ລາຊະການບໍ່ ຫຼືວ່າເປັນເຮືອນເຈົ້າມ້າງ? ໜ້າຈະເປັນສະຖານທີ່ລາຊະການນະ. ຕໍ່ຈາກນີ້ ໂຕນີ້ເປັນອ່າງນ້ຳປະປາ ບໍ່ ອ່າງນ້ຳປະປາ ເປັນຫ້ອງການວິສາຫະກິດນ້ຳປະປາ ສາຂາສີໄຄ ສາຂາເມືອງສີໂຄດຕະບອງ. ເຮົາກໍເຄີຍມາເສຍນີ້ຫຼາຍເທື່ອຢູ່ ລັດວິສາຫະກິດນ້ຳປະປານະຄອນຫຼວງ ສາຂາເມືອງສີໂຄດຕະບອງ. ອັນນີ້ເປັນຮ້ານອາຫານນະ ແບບເກີນບ້ານແລ້ວກໍເປີດແຄມປິງແບບນີ້ເນາະ ມານັ່ງມາກິນອາຫານຢູ່ນີ້ກໍຄັກຢູ່ ອາຫານຕາມຊອກຕາມສັ່ງ ຂາຍເຫຼົ້າເບຍໄປ. ໂອ້ ໄປບ່ອນນີ້ ໄປຕໍ່ບໍ່ໄດ້ແລ້ວເດ້ນີ້ ໄດ້ລົງແລ້ວນີ້ ສຸດບ່ອນນີ້. ມີເພິ່ນໃສ່ຫຼັກໄວ້ແບບນີ້ ໄປທາງໜ້າເພິ່ນຈະມີ ໂອ້ ສາວນັກຮຽນນະ ລົງນີ້ບໍ່ນີ້ ຕຶ້ງ. ໂຕນີ້ເປັນເຂດວັດເນາະ ເພິ່ນບໍ່ໃສ່ບ່ອນທາງຍ່າງ ໃສ່ຫຼັກອັນນີ້ແມ່ນໄວ້ແລ້ວ. ໃຫ້ຂ້າມທາງນີ້ ມັນເຮັດໃໝ່ອັນນີ້. ໂອ້ ບໍ່ແດດແລ້ວບັດນີ້. ໂອ້ ນີ້ເຂົາຈົກໃຫ້ຫຍັງນີ້ ເປັນຄື້ນແບບນີ້. ນີ້ຍັງເປັນທາງ ເຮັດເປັນທາງລົງໄປໄດ້ເດ້ ເປັນເຂດວັດຢູ່ນີ້. ຕົ້ນໂພນີ້ອາຍຸຫຼາຍປີແລ້ວເດ້ ເບິ່ງ ຕົ້ນໃຫຍ່ ໂອ້ໂຫ ມີລົດທາງຫຼັງຢ່າງໃຫຍ່ເລັກ. ແຖວນີ້ເຮົາມານີ້ສັງເກດເຮືອນໄມ້ຫຼາຍບໍ່ ທຸກຄົນເຫັນບໍ່ທາງໜ້າເຮົາ? ນີ້ມີເຮືອນໄມ້ເຮືອນຫຍັງແບບຊົງລາວແຕ່ກ່ອນນະ ມັນຍັງໃຊ້ແຝງໂທລະທັດແບບນັ້ນ ແຕ່ກ່ອນບ້ານເຮົາກໍເຄີຍໃຊ້ຄືກັນເດ້. ນີ້ມັນມີບ້ານເຮືອນໄມ້ແບບຊົງລາວໆຢູ່ແບບນີ້. ວໝາກແຂ້ງ ໝາກ ຕົ້ນກ້ວຍ ປ່າກ້ວຍ ນີ້ຫຼັງຄາບ້ານຢູ່ເຂດນີ້ ເຂດນີ້ໜ້າຈະເປັນເຂດບ້ານສີບຸນເຮືອງທ່າລະ ຈະຂຶ້ນກັບເມືອງສີໂຄດຕະບອງຄືເກົ່າຫັ້ນແຫຼະ. ໂອ້ ກໍມາລອງກັນ ແມ່ບ້ານກໍບອກ ຕົວນີ້ເປັນທາງຄອນກຣີດໄປສອດໃສ່ພຸ້ນລະ. ເບິ່ງນັ້ນ ຕົວນັ້ນເປັນດອນຊິງຊູ ຍັງເປັນຝັ່ງລາວເຮົາຢູ່ເດ້ທາງນັ້ນ. ນີ້ເຂົາເຈົ້າຂາຍອາຫານ ມີຄົນມາກິນຫຼາຍເດ້ ນັ່ງກິນຢູ່ນີ້ເລີຍ ເຂົ້າປຽກ ຂະໜົມ ທອດ ປີ້ງເນາະ ປີ້ງຍ່າງ ປີ້ງໝູເດ້ ປີ້ງຫູໝູ ປີ້ງໄສ້ໝູ. ຕົ້ນກ້ວຍເປັນປ່າເລີຍ ໄປທາງໜ້ານີ້ສອດແສງ ທາງໃຫຍ່ລະ. ໂອ້ ໝາກມີເປັນຫຼາຍເລີຍ ພວງເລີຍ. ໄປທາງໜ້າເຮົານີ້ສອດໃສ່ທາງໃຫຍ່ລະ ຕົວແຍກເຂົ້າໄປຕະຫຼາດເຂົາລ້ຽວ. ໂອ້ ລົດທ່ອງທ່ຽວເຂົ້າມາ ລົດແກ່ປາ ລົດແກ່ປາບໍ່? ອ່າງນ້ຳ ຈຸບໆໆໆ ເອົາຂຶ້ນມາ ໄປທາງນັ້ນໄປສອດໃສ່ພຸ້ນແຫຼະ ທາງສາມແຍກສີໄຄພຸ້ນນະ ທາງນັ້ນນະ ເບື້ອງນັ້ນ. ແຕ່ເຮົາໄປທາງນີ້ເນາະ ລົງໄປທາງເຂົາລ້ຽວ ທາງໜ້ານີ້ໄປທາງເຂົາລ້ຽວ. ເຮົາກໍມາເລື້ອຍໆ ເປັນ ຂີ່ເລາະທາງໄປ ເລາະຟຸດບາດໄປ ເລາະໄປທາງນັ້ນເນາະ. ຝົນຫາກະເຊົາຕົກ ຖະໜົນຫົນທາງເຂົາເຈົ້າບໍ່ນັ້ນປານໃດ ຄົນຫຼາຍ ເປັນທາງອ້ອມເຂົ້າໄປ. ເບິ່ງຍາວໆໄປເລີຍເນາະ ວ່າຊິເຊົາບັນທຶກ ແບບໄປຮອດເຂດອັນນ່າ ໂຄງການເຂົາເຈົ້າແລ້ວຈຶ່ງບັນທຶກອັນນັ້ນ ເຈົ້າ ເບິ່ງແບບນີ້ໄປເລີຍຊະ ແບບຮຽວທາມໄປເລີຍ ເບິ່ງບັນຍາກາດສົດໆໄປເລີຍ ຊົມບັນຍາກາດ ຊົມບ້ານຊົມເມືອງໄປ. ໂອ້ ມັນເປັນຮອບທາງເຂົ້າໄປເບິ່ງເຮືອນໄມ້ນັ້ນຫຼາຍຢູ່ ເຮືອນແບບຊົງລາວ ເຮືອນເຄິ່ງໄມ້ເຄິ່ງຫຍັງໄປຫັ້ນ. ຝົນຫາກະເຊົາ ນ້ຳຍັງໄຫຼບໍ່ໝົດຄັບ ຍັງຄ້າງຢູ່ນີ້. ເຮົາຍັງຢາກປັບປຸງຄຸນນະພາບຂອງຊ່ອງຢູ່ຕອນນີ້ນະທຸກຄົນເອີຍ. ຍັງຢາກຈະໄດ້ຊື້ອັນກ້ອງໂຕນັ້ນນະ ແມ່ນຫຍັງເກາະ ເຂົາເອີ້ນຫຍັງເກາະ ຫຍັງວະ ບໍ່ຈື່ເວີຍ ຫຍັງ DJI ຫວາ ຕອນນັ້ນມັນມີໄມພ້ອມເນາະ ສຽງມັນໜ້າຈະຊັດເຈນກວ່າໂຕນີ້ຫັ້ນນະ. ດຽວພໍອີກໜ້ອຍໜຶ່ງກໍຈະໄດ້ປ່ຽນຄຸນນະພາບໃໝ່ລະ ໄດ້ອັບເດດເນາະ ອັບເດດຂຶ້ນ. ຄຸນນະພາບສຽງ ຄຸນນະພາບຂອງພາບຂຶ້ນອີກ ເພື່ອເຮັດໃຫ້ທ່ານຜູ້ຊົມເບິ່ງແບບໃຫ້ມັນໂອເຄກ່ອນເກົ່າຫັ້ນນະ. ເຮົາກໍຈະພະຍາຍາມປັບປຸງແກ້ໄຂໃຫ້ມັນດີຂຶ້ນເລື້ອຍໆຫັ້ນແຫຼະ. ຖ້າທ່ານໃດເບິ່ງແລ້ວມີຄວາມຄິດເຫັນແນວໃດ ກໍສາມາດຕຳໜິຕິຊົມມາໄດ້ເນາະ. ແຕ່ຕອນນີ້ເຮົາຮູ້ຢູ່ວ່າຄຸນນະພາບສຽງມັນຢາກຄ່ອຍເນາະ ແຕ່ສຽງອັນນັ້ນມັນບໍ່ນັ້ນປານໃດຫັ້ນນະ. ເຮົາກໍຈະພະຍາຍາມເຮັດໃຫ້ມັນໂອເຄຂຶ້ນໄປຫັ້ນແຫຼະ. ນີ້ເຂດບ້ານສີບຸນເຮືອງທົ່ງຢູ່. ເລື່ອງຂາຍເອກຂາຍແຖມ ບ້ານວຽງສະຫວັນເຂົ້ານີ້ເນາະ ບໍ່ໄດ້ເຂົ້າໄປຈັກເທື່ອ. ເປັນທາງດີເຂົ້າໄປເດ້ ເປັນທາງແບບນີ້. ໂອ້ ບ້ານວຽງສະຫວັນ. ໂອ້ ມື້ນີ້ເຮົາກ່ຽວໄປທາງໂນນຂີ້ເຫຼັກພຸ້ນແຫຼະ ອັບເດດເບິ່ງເຂດນັ້ນໃຫ້ບັນດາ FC ໄດ້ເບິ່ງ. ບາງຄົນເພິ່ນກໍວ່າເຮົາບໍ່ໄດ້ມາອັບເດດດົນເຕີບແລ້ວເດ້. ເຮົາໄປທາງໜ້ານີ້ໜ້ອຍໜຶ່ງ ແລ້ວລ້ຽວໄປເລາະໄປທາງແຄມຂອງເນາະ ເບິ່ງອັບເດດແຄມຂອງທາງເບື້ອງເຂດບ່ອນຂ້າມໄປດອນຊຽງຊູນະ ເບິ່ງບັນຍາກາດຍາມແລງ. ນີ້ເຮົາປັ່ນມາທາງນີ້ແບບອອກກຳລັງກາຍຍາວເລີຍ. ມື້ນີ້ເປັນວັນຈັນເນາະ. ໄດ້ຈັກນາທີແລ້ວ? ໂອ້ 30 ປາຍນາທີແລ້ວເດ້ ບັນທຶກມານີ້ 30 ປາຍນາທີແລ້ວ. ບັນທຶກຕໍ່ໄປ ເບິ່ງແບບຣຽວທາມ ເບິ່ງແບບຍາວໆ. ບັນຍາກາດສົດ ພາບສົດບ້ານເຮົາ ສີໄຄເກົ້າລ້ຽວ ໂນນຂີ້ເຫຼັກ. ເຮົາໜ້າຈະສອດເອົາທາງທົ່ງປົ່ງພຸ້ນແຫຼະ ບາດເວລາຂາກັບ. ໂອ້ ແດດຮົ່ມແລ້ວບັດນີ້ ບໍ່ຮ້ອນລະ. ໂອ້ ລົດຫຼາຍເນາະ. ເຂົາເຈົ້າເອົາມະມ່ວງມາຂາຍຢູ່ຫັ້ນທຸກຄົນ ບັກໃຫຍ່ໆເລີຍ ໂລ 10 ພັນວະ. ມະມ່ວງກໍມີ ຖົ່ວ ທຸລຽນກໍມີ. ຍາມນີ້ລະດູການໝາກມ່ວງເນາະ. ໂອ້ ໝາກກ້ວຍ ຕຸ້ຍເພິ່ນຂາຍໝາກກ້ວຍ. ຮ້ານຂາຍໝາກໄມ້ ເຂົາເຈົ້າໄປຮັບຢູ່ຕະຫຼາດລາວໂອຊີມາຂາຍ. ສ່ວນຫຼາຍກໍຈະໄປຮັບຢູ່ຕະຫຼາດລາວໂອຊີໜອງແຕ່ງຫັ້ນແຫຼະທຸກຄົນ ເຄື່ອງຂອງເນາະ ເປັນລາຄາສົ່ງ. ເຄື່ອງຢູ່ຂາຍຢູ່ຕະຫຼາດລາວໂອຊີຫັ້ນກໍຈະມີມາແຕ່ພາກເໜືອຈົນຮອດພາກໃຕ້ທີ່ເອົາມາຂາຍຢູ່ຈຸດນັ້ນເນາະ. ແຕ່ສ່ວນຫຼາຍຈະມາແຕ່ທາງເໜືອເນາະ ຊຽງຂວາງ ຊຳເໜືອບໍ ອຸດົມໄຊບໍ ແມ່ນຫຍັງປະມານນີ້ຫັ້ນນະ ມາຂາຍຢູ່ຈຸດນັ້ນ. ສິນຄ້າວັດຖຸ ສິ່ງຂອງຕ່າງໆ ເພິ່ນເອົານຳເຂົ້າມາຂາຍຢູ່ຫັ້ນ ວັດຖຸດິບ ຈະມາແຕ່ທາງພາກເໜືອເປັນສ່ວນຫຼາຍ. ຊຽງຂວາງນີ້ຫຼາຍຕົ້ນໆເລີຍ ຊຽງຂວາງ ຊຳເໜືອ ອຸດົມໄຊ ໄປທາງນີ້ນະ ເອົາມາຂາຍຢູ່ຫັ້ນ. ໄຊຍອກ ໄຊຍະ ນີ້ເອົາມາຫັ້ນເນາະ ຫຼາຍຢູ່. ຄັນວ່າລົດຕາງສິນຄ້າມາແຕ່ທາງຊຽງຂວາງບໍ ຊີ້ນະ ພໍ່ຄ້າແມ່ຄ້າກໍແລ່ນໄປໃສ່ຍາດດຽວ ລົດບໍ່ທັນຈອດຊ້ຳ ຫຸ້ມໃສ່ແລ້ວ ໄດ້ຂາຍດີທຸກຄົນເອີຍ. ຍາມນີ້ບາງຄົນກໍມັກສະດວກສະບາຍເນາະ ບໍ່ຢາກເຮັດລະ ແບບຊື້ກິນເປັນສ່ວນຫຼາຍນະ. ຜູ້ທີ່ຈະໄປອອກແຮງງານແບບນັ້ນມັນມີໜ້ອຍ ເຮັດສວນເຮັດເພື່ອຂາຍແບບນັ້ນນະ. ຄົນຢູ່ໃນເມືອງນີ້ສ່ວນຫຼາຍເພິ່ນກໍເຮັດວຽກເຮັດການອັນອື່ນເນາະ ແລ້ວກໍຊື້ກິນເປັນສ່ວນຫຼາຍຫັ້ນນະ. ຕອນແລງມາກໍຈັບເງິນໄປຕະຫຼາດຕະລີ ຫຍັງປະມານນີ້ເນາະ ນິໄສຂອງຄົນໃນເມືອງ. ຄືຢູ່ບ້ານນອກບ້ານນາເຮົາເດ້ ຈະຈັບກະຕ່າຈັບກະເຊົາໄປເດັດຜັກໝີ່ສີນາງຢູ່ສວນມາກໍກິນແລ້ວ ພໍໃສ່ເນາະ. ອອກຕະຫຼາດຕະລີກໍດົນໆເທື່ອໜຶ່ງ ແຕ່ວ່າຢູ່ວຽງນີ້ທຸກມື້ຕ້ອງເພິ່ງຕະຫຼາດ ເອົາມາຂາຍເຄື່ອງ ມາຊື້ມາຢູ່ມາກິນມາແຕ່ງຕ້ອງຕະຫຼາດໝົດເລີຍ. ເພາະວ່າບາງເຮືອນບາງນັ້ນເຂົາເຈົ້າກໍອັນນັ້ນເດ້ ແມ່ນຫຍັງ ບໍ່ມີບ່ອນປູກນະ ມີແຕ່ເຮືອນ. ບາງບ່ອນເພິ່ນມີດິນວ່າງເພິ່ນກໍປູກກໍມີ. ໂອ້ ເຂົາເຈົ້າເປີດເພງ ໂອ້ຍ ຊິລະບໍ່ ເມື່ອກີ້ມັນກາຍຮ້ານອາຫານເລີຍ ວ່າລົດຫຼາຍເນາະ. ໂອ້ ບ່ອນເມື່ອກີ້ຫັ້ນນະ ເຂົາລັກຝາອັດທໍ່ລະບາຍນ້ຳ. ໂອ້ ນີ້ຂາຍດິນເນາະ ໃສ່ພາສາຈີນນຳ. ນ້ອຍຈີນເຂົາເຈົ້າມາຊື້ເດ້ ແຕ່ເຂດນີ້ສັງເກດເບິ່ງຈີນຍັງບໍ່ມີຫຼາຍ. ຈີນມາເຊົ່າມາເຮັດ. ຄົນຈີນກຳລັງມາແຮງໃນລາວເຮົາປັດຈຸບັນ ແຕ່ເພິ່ນຈະບໍ່ໄດ້ໃບຂອບທອງດອກ ຊື້ເຊົ່າກໍໄດ້ ພຽງແຕ່ເປັນກຳມະສິດນຳໃຊ້ທີ່ດິນຊື່ໆເນາະ ບໍ່ໄດ້ເປັນເຈົ້າຂອງຕາຍໂຕໃຫ້. ແຕ່ຄົນລາວເຮົານີ້ແຫຼະໄດ້ເປັນກຳມະສິດ ເປັນເຈົ້າຂອງຕາຍໂຕ. ໄປທາງໜ້າເຮົາຈະຂ້າມທາງໄປເບື້ອງນັ້ນເນາະ ໄປເລາະທາງແຄມຂອງ ເຂດນັ້ນໄປ. ນີ້ກໍຂາຍເດ້. ໂອ້ ອັນນີ້ຮັບຄົນງານ ອັນນີ້ ຄິດວ່າຕິດປ້າຍຂາຍດິນ. ເຮືອນໃຫ້ເຊົ່າກໍເຫັນຫຼາຍຢູ່ ເຮົາຂີ່ລົດມານີ້. ໂອ້ ອັນນີ້ປ່າກ້ວຍ ສວນກ້ວຍເຂົາເຈົ້າ. ເຮົາຈະຂ້າມໄປທາງເບື້ອງນັ້ນພຸ້ນນະ ຂ້າມໄປພຸ້ນ ແຄມຂອງພຸ້ນນະ. ເຈົ້າລ້ຽງງົວຢູ່. ເຂດນີ້ຂຶ້ນກັບບ້ານຫຍັງ? ດຽວເບິ່ງປ້າຍກ່ອນ. ບ້ານເກົ້າລ້ຽວລະເດ້ເນາະ ບ້ານເກົ້າລ້ຽວຮ່ອມ 3. ມີໂຮງຮຽນໃຫ້ເຊົ່າ ມີໂຮງຮຽນໃຫ້ເຊົ່າມີເນາະ. ເປັນຕຶກໂຮງຮຽນໃຫ້ເຊົ່າກໍມີ. ເຂົ້າຮ່ອມໃດໄປສອດໃສ່ແຄມຂອງ ຮ່ອມທາງໜ້າເຮົານີ້ບໍ່? ຮ່ອມນີ້ສອດບໍ່? ຮ່ອມນີ້ສອດບໍ່? ຮ່ອມວັດ ໂອ້ ບໍ່ ມັນຊົງອັນນັ້ນໂພດ. ດຽວໄປຮ່ອມຕໍ່ໄປ. ໄປວັດນີ້ກໍສອດຄືກັນເດ້ ເຂົ້ານີ້ບໍ່? ນີ້ເປັນທາງເຂົ້າໄປ ເຂົ້າຫ້ອງນີ້ ໂອ້ຍ ເຂົ້າຫ້ອງນີ້ ແລ້ວກໍ ແລ້ວຂ້າມທາງ ແຕ່ວ່າມັນເປື້ອນໜ້ອຍໜຶ່ງເນາະ ໜ້າຈະໄປໄດ້ຢູ່. ສອດລະ ສອດລະ ຫຼາຍຄົນ ໄປໄດ້ບໍ່ນີ້? ກີບເຮົາເກີບແພເດ້ ຫຼຸມລົງນ້ຳນີ້ບໍ່ໄດ້ເດ້. ໂອເຄ ໂອ້ ໂອ້ ວັດນີ້ເພິ່ນກຳລັງແປງເດ້ນີ້ ດ້ານນີ້. ຊອດໃສ່ແຄມຂອງແລ້ວບັດນີ້. ເຂດນີ້ຍັງບໍ່ໄດ້ເປັນທາງດີເທື່ອ. ຕໍ່ໄປເພິ່ນກໍໜ້າຈະແປງທາງດີຫັ້ນແຫຼະ ເສັ້ນທາງລຽບແຄມຂອງເຂດນີ້ເນາະ. ໂອ້ ບັນຍາກາດດີທຸກຄົນ ເຢັນຈ້ວຍເລີຍ. ພຸ້ນ ເບື້ອງນັ້ນເຂົາເຈົ້າຂີ່ເຮືອຂ້າມໄປດອນຊິງຊູ. ຕົວນັ້ນຍັງເປັນຝັ່ງລາວເຮົາຢູ່ ເປັນດອນດິນລາວເຮົາຢູ່ເນາະ ຈະເປັນດອນວົງວົນແບບນີ້. ອາກາດສຸດຍອດເລີຍ. ໄປທາງນີ້ຕໍ່ ໄປຕໍ່. ທາງມັນກໍຍັງບໍ່ດີປານໃດເຂດນີ້. ຕໍ່ໄປໃນອະນາຄົດເພິ່ນກໍຈະແປງໃຫ້ມັນດີຫັ້ນແຫຼະ. ເລາະໄປທາງນີ້ຕໍ່. ທາງດີແລ້ວກໍມີ ເຂົາເຈົ້າຢູ່ເຂດນີ້ກໍມີບ່ອນເຮັດເປັນຮ້ານອາຫອກອາຫານໄປແລ້ວ. ບ້ານເຮືອນຢູ່ເຂດນີ້ກໍຍັງແບບນັ້ນຢູ່ ແບບເດີມໆ. ໂອ້ ບັນຍາກາດດີທຸກຄົນ ເຢັນດີເວີຍ. ແຄມຂອງເຂດບ້ານເກົ້າເຫຼືອ. ມາທາງນີ້ເຮົາສັງເກດເຫັນມີເຮືອນໄມ້ແບບນີ້ຫຼາຍຢູ່ ເຮືອນລາວເດີມ. ໂອ້ ບັນຍາກາດດີເວີຍເນາະ. ໂອ້ ຕົ້ນໝາກ ບໍ່ ເພິ່ນເອົາມາ. ຈຸນີ້ນີ້ເວົ້ານຳໄດ້ຢູ່ນີ້ ອີຫ່ານັ້ນເວົ້ານຳບໍ່ໄດ້. ເພິ່ນເລາະຂາຍໝາກມີ້. ອ້າ ຕົ້ນມະຂາມນີ້ ເຂົາເຊາະຂາຍເຄື່ອງ ຕົ້ນຂາມຫຼາຍເວີຍ. ແກງນີ້ໃສ່ປາຄັກເດ້ ແກງສົ້ມມະຂາມ ໃບມະຂາມ ໃບອ່ອນໆນີ້ ສຸດຍອດເລີຍ. ເຢັນດີຄົນ ບັນຍາກາດ. ເຮົາຍັງບໍ່ໄດ້ຂ້າມໄປທາງນັ້ນຈັກເທື່ອ ວ່າຊິຂ້າມເທື່ອໃດກໍບໍ່ຂ້າມ ວ່າຊິມາຂ້າມພາທຸກຄົນຂ້າມໄປເທື່ອໃດກໍບໍ່ໄດ້ໄປ. ເທື່ອທິດໜ້າທິດໃດຢູ່ ເລື່ອນໄປເລື້ອຍໆ. ຂ້າມໄປນັ້ນໄປເສົາທິດຄົນຫຼາຍ ເຂົາເຈົ້າ ມັນມີວັດຢູ່ທາງນັ້ນເດ້ ວັດ ແລ້ວເຂົາເຈົ້າຂ້າມໄປບູຊາແມ່ນຫຍັງຕ່າງໆຫັ້ນນະ. ໂອ້ ບັນຍາກາດດີເດ້ທຸກຄົນ ມາເລາະເຂດນີ້ ຄືເລາະຢູ່ບ້ານເຮົາເລີຍເວີຍ ບັນຍາກາດ ສຽງລົດກໍບໍ່ຫຼາຍ ລົດລາງ ງຽບດີ ກໍທຳມະຊາດແບບ ເປັນບັນຍາກາດແບບບ້ານໆ. ບ້ານເຮືອນກໍຍັງເປັນຊົງແບບຢູ່ບ້ານເຮົານັ້ນຫຼາຍຢູ່. ຕົວນີ້ເປັນຫ້ອມໄປເລາະຕົວນີ້ໄປບໍ່? ເຂົ້າຫ້ອມຕົວນັ້ນບໍ່? ເຂົ້າຫ້ອມຕົວນັ້ນບໍ່ທຸກຄົນເນາະ ຈະໄດ້ບັນຍາກາດດີ. ມາເບິ່ງນີ້ກ່ອນ ທາງນີ້ຈະ ບ່ອນຂ້າມຈະຢູ່ບ່ອນນີ້ລະ ນີ້ບ່ອນນີ້ນະ ຫຼັງຄາຂຽວໆນີ້ຈະຢູ່ບ່ອນນີ້ເນາະ. ມີບ່ອນເຂົາເຈົ້າອັນຂາຍປີ້ຢູ່ຫັ້ນ ແລ້ວກໍຂ້າມໄປເນາະ ດອນຕົວນັ້ນພຸ້ນ ເພິ່ນຈະຂ້າມຢູ່ເຂດນີ້ແຫຼະ ຂ້າມໄປ. ກາຍຕູບ ກາຍລົດຈັກນີ້ໄປໜ້ອຍໜຶ່ງນະ ຈະມີບ່ອນຂາຍປີ້ຢູ່ຫັ້ນ. ເຮົາລົງໄປອ້ອມນີ້. ອ້ອມໂຕນີ້ຕັນບໍ່? ບໍ່ ບໍ່ ບໍ່ຕັນນະ. ຊອດເອົາພຸ້ນຫວາ? ອອກທາງວັດເລີຍ. ອໍ ຂອບໃຈ. ໂຕນີ້ກໍລຽບແຄມຂອງອອກ. ເຮົາເຂົ້າອ້ອມນີ້ເນາະ. ເອີຍ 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 ເອີຍ. ໂອ້ ນີ້ເຂົາເຈົ້າເປັນສວນຜັກຢູ່ນີ້ຄັກເລີຍ. ເຂົ້າມາອ້ອມນີ້ເບິ່ງບັນຍາກາດ. ບັນຍາກາດດີເວີຍ ເຂົ້າມາອ້ອມແບບນີ້. ໂອ້ ຮ້ານຂາຍເຄື່ອງຍ່ອຍ ປາດປາດ. ໂອ້ ມາຊອດໃສ່ນີ້ເນາະ ຊອດໃສ່ທາງວັດ. ໂອ້ ໄປທາງນີ້ຊອດ. ອ້າວ ສະຫວັດດີ ນີ້ເຂົາເຈົ້າຂາຍໝີ່. ໂອ້ ໄດ້ແລ້ວ. ໂອ້ ຊອດໃສ່ນີ້ເນາະນີ້. ໂອ້ ນີ້ຊອດ ທາງນີ້ ນີ້. ໂອ້ ເຮືອນຫຼັງນີ້ ເຟີນິເຈີລ້ວນໆເລີຍ ໄມ້ແບບນີ້. ມັນເປັນຮ້ານອາຫານບໍ່ນີ້? ລົດເຂົາມາຈອດນີ້ ເຂົາເຈົ້າຂ້າມໄປດອນ. ໂອ້ ນີ້ເຮືອລົດເຂົາເຈົ້າກຽມຂ້າມ ດຽວກ່ຽວຂຶ້ນເບິ່ງບ່ອນເຂົາເຈົ້າຂາຍປີ້. ນີ້ຈະຂ້າມຢູ່ທາງໜ້ານີ້ ແຕ່ນີ້ເຂົາໜ້າຈະປິດແລ້ວແຫຼະ. ນີ້ຈຸດຂາຍປີ້ຢູ່ນີ້ ຊື້ປີ້ຢູ່ນີ້ແລ້ວກໍຂ້າມໄປ ຂ້າມກະລົງບ່ອນນີ້ແຫຼະ. ນີ້ລົງຕົວນີ້ໄປ. ໄປ ກ່ຽວໄປທາງວັດໂນນຂີ້ເຫຼັກຕໍ່. ເຮົາໄປລົງເຂດທາງໜ້າພຸ້ນ ຊອດອອກໄປທາງ ບັນຍາກາດສຸດໆ ແຄມຂອງເຂດເກົ້າລ້ຽວ. ໂອ້ ມີສຽງງົວຮ້ອງມາຈາກນັ້ນພຸ້ນເລີຍ. ໂອ້ ໂອ້ ເຂົາເຈົ້າໜ້າຈະລ້ຽງງົວຢູ່ດອນສິງຊູເບື້ອງນັ້ນພຸ້ນ. ໄດ້ຍິນສຽງຮ້ອງເບົາ ເບົາ ສຽງດັງມາຈາກທາງເບື້ອງນັ້ນພຸ້ນ. ໂອ້ ໂອ້. ໂອ້ ຮ້ານອາຫານນີ້ເຂົາມີຄົນມາກິນຢູ່ເດ້ເນາະ. ນີ້ເປັນຮ້ານເຂົາເຈົ້າມາກິນອາຫານຫຼາຍຢູ່ເດ້ນີ້. ສອງສາມຮ້ານລຽນໄປນີ້. ເຮົາຈະລົງຮ່ອມນີ້ລະ ເປັນສອງສາມຮ້ານລຽນ. ເຮົາລົງຮ່ອມນີ້ໄປຊອດໃສ່ເຂດບ້ານໂນນຂີ້ເຫຼັກພຸ້ນ. ນານໄປມັນຊິຄ່ຳ. ຊິດສາຍ. ໄປທາງໜ້ານີ້ຊອດໃສ່ທາງໃຫຍ່ລະ ເສັ້ນທາງລຽບແຄມຂອງ. ໂຕທາງໜ້າເຮົາຈະໄປຊອດໃສ່ນີ້ ໄປໄຊຍອກໄຊຍະກັນ ເສັ້ນໄປພວກນີ້ແຫຼະ. ອັນທໍ່ນ້ຳເສຍນີ້ຕັນທີ່ມັນໄຫຼຢູ່ກາງທາງເລີຍ ມັນອອກໄຫຼອອກມາ. ໂອ້ ຮ້ານຂາຍເຄື່ອງຍ່ອຍ ຜູ້ສາວມາຊື້ ສອງສີ່ເຄື່ອງ. ໂອ້ ມາແຖວນີ້ບໍ່ໄດ້ບັນຍາຍເລີຍ. ໂອ້ຍ ບັນຍາກາດເນາະ. ບໍ່ແມ່ນມັນກາຍທາງໄປຕົງໂຕທີ່ຕັດໄປໃສ່ຫັ້ນລະບໍ ຍັງເນາະ. ອາໂຍ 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 ເຂົ້າໄປທາງໃຫຍ່ລະ. ລົດຫຼາຍຢູ່ເດ້ ມາພຸ້ນນີ້ຈະມາແຕ່ສີ່ຄັນ. ທາງໜ້າເຮົາຈຶ່ງແມ່ນລ້ຽວເຂົ້າໄປເຂດບ້ານໂນນຂີ້ເຫຼັກ ເຂດໂຄງການ. ຖະໜົນທາງໜ້າເຮົານີ້ ຖ້າໄປຊື່ນີ້ຮອດໄຊຍະພຸ້ນເດ້ ໄປທາງນາຊາຍທອງ ເມືອງນາຊາຍທອງ ລຽບອອກພຸ້ນແຫຼະ. ໄປໄຊຍະນີ້ ໄປທາງນີ້ຮອດໄວເນາະ ລຽບແຄມຂອງໄປ. ໂອ້ ເຂດນີ້ລົດຫຼາຍເນາະ ເປັນຊຸມຊົນໜາແໜ້ນໃນເຂດນີ້. ເສດຖະກິດຢູ່ສອງຂ້າງທາງນີ້ຟົດຟື້ນຢູ່ ຄຶກຄື້ນຢູ່. ໂຕນັ້ນເຈມາດ ຂາຍເຄື່ອງຍົກເຄື່ອງຍ່ອຍ ເສື້ອຜອກເສື້ອຜ້າ. ໂອ້ ໂຕນີ້ມີກັອກໆ ມີເຈມາດປົນດຽວເລີຍ ສອງຍີ່ຫໍ້ ສອງແບຣນລວມດຽວ. ເມືອງສັງທອງ ບໍ່ແມ່ນເມືອງນາຊາຍທອງ ເວົ້າຜິດເນາະ ຂໍໂທດດີກວ່າ. ເຮົາຈະລ້ຽວຂວາເຂົ້ານີ້ ລ້ຽວຂວານີ້ໄປຊອດອອກເຂດທົ່ງປົ່ງພຸ້ນນະ ໄປຕົງເສັ້ນ ບໍ່ ແມ່ນລະ ໄປຊອດເຂດທົ່ງປົ່ງ. ເຮົາລ້ຽວຂວານີ້ແຫຼະ. ໂອ້ ນ້ຳມັນໂອກອັ່ງນີ້ເນາະ ມັນໄຫຼບໍ່ທັນບໍ່ຈັ່ງໃດ. ເຂດທາງໜ້າເຮົານີ້ ເຂົາເຈົ້າເອົາຜັກເອົາໝີ່ເອົາຫຍັງມາຂາຍຫຼາຍເດ້ ເຂດນີ້ເປັນຕະຫຼາດແຄມທາງທີ່ເອີ້ນວ່າໃຫຍ່ພໍສົມຄວນເດ້ ເພາະມີຄົນມາຊື້ມາຂາຍຫຼາຍຢູ່ເສັ້ນທາງເສັ້ນນີ້ ລົດກະທ່ຽວຫຼາຍເນາະ ຄົນກະມາຜ່ານຫຼາຍຢູ່. ລົດໃຫຍ່ກໍຜ່ານມາຫຼາຍຢູ່. ແມ່ນລົດບັນທຸກສິນຄ້າເຂົ້າມາ. ອັນນີ້ລົດຕາມບໍ? ຂາຍຢົກຂາຍຢາກັນ. ໂອ້ ລົດຫຼາຍເນາະ. ໂອ້ ບັນຍາກາດຟົດຟື້ນດີເວີຍ ແຖວນີ້. ເຂົາເຈົ້າເອົາຫຍັງມາຂາຍນີ້? ຖ້ວຍບວງ ຖ້ວຍຫີນ. ຖະໜົນສາຍເສດຖະກິດເຂດນີ້ຕົວະນີ້ນະ. ຈະເລີນມາກ ໝາກນັດຕົວນີ້ ໝາກນັດ. ອໍ ທາງໜ້ານີ້ລົດຕິດ ມີຕະຫຼາດ ເຂົາເຈົ້າແວ່ຊື້ຂອງຢູ່ຂອງກິນຢູ່ໃນເຂດນີ້ນະ. ເຂດເສດຖະກິດຊຸມຊົນນ້ອຍແຄມທາງ. ກຳລັງຊື້ກໍຫຼາຍ ກຳລັງຂາຍກໍຫຼາຍ ຢູ່ເຂດນີ້ປານຕະຫຼາດເລີຍແຫຼະ. ຖ້າເພິ່ນຈັດສັນແບບບໍ່ໃຫ້ຂາຍນີ້ກໍຈະງຽບໄປເລີຍແຫຼະ. ຖ້າຍົກຕົວຢ່າງວ່າບໍ່ໃຫ້ຂາຍຢູ່ແຄມທາງ ຄືໂຕຢູ່ເຂດສະພັງເມິກ ບົວຖະໜູນຫັ້ນນະ ເພິ່ນຈະ ໜ້າຈະບໍ່ຍົກເລີກດອກເນາະ ເພາະປະຊາຊົນ ຜູ້ພໍ່ຄ້າແມ່ຄ້າເພິ່ນກໍບໍ່ມີບ່ອນໄປຂາຍເດ້ ຫຼືວ່າເຂົາເຈົ້າຈັດສັນໄປບ່ອນອື່ນກໍວ່າກັນໄປ ໃນຕໍ່ໜ້າຫັ້ນເນາະ. ແຕ່ວ່າຕອນນີ້ກໍຍັງແບບນີ້ ຄືທຸກຄົນເຫັນນີ້. ແຕ່ວ່າຖ້າເຂດໂຄງການນີ້ເພິ່ນແລ້ວແລ້ວ ທາງໜ້າອັນວ່າບໍ່ແນ່ໃຈເດ້ ຢ້ານເພິ່ນບໍ່ໃຫ້ມາຂາຍແບບຢູ່ຕາມແຄມທາງນະ ຫຼືວ່າຜູ້ໃດມີຮ້ານມີເຮືອນແລ້ວກໍຂາຍຢູ່ໜ້າບ້ານໜ້າເຮືອນກໍໜ້າຈະບໍ່ເປັນຫຍັງ ຄືແບບນີ້ບໍ່ເປັນຫຍັງເນາະ. ແຕ່ວ່າຜູ້ທີ່ມາຂາຍຢູ່ຕາມແຄມທາງ ແຄມຟຸດບາດນີ້ ໜ້າຈະມີການປັບປຸງໄປໃນຕໍ່ໜ້າກໍວ່າກັນໄປ. ນີ້ຂາຍນີ້ໄປຫຼາຍລະ ຂາຍຕາມແຄມທາງແບບນີ້ໄປ ນີ້ຕາມຕັ້ງຕູບນ້ອຍໃສ່ແບບນີ້ກໍມີ. ນີ້ທາງໜ້ານີ້ຫຼາຍ ເຂົາຈະຂາຍຢູ່ ໝາກມ່ວງ ຜັກ ປາ ຫຍັງກໍດີ ຂຽດດ້ວຍ ເຢັນດອງໆ ຂຽດ. ມີຫຼາຍແນວເດ້ ປາ ໝາກມ່ວງກໍມີ. ເຫັດ ໂອ້ ຫຼາຍໆ ເຫັດ ຜັກໝີ່ ຊີນາງ. ນີ້ເຂດໂຄງການໂຕນີ້ເລີຍທຸກຄົນ ໄດ້ປະມານນີ້ ເຮົາເບິ່ງ. ຍັງເປັນປະມານນີ້ຢູ່ເນາະ ຫຼາຍໂຄງການບໍ່ເຫັນ. ຕ້ອງການນາຍຊ່າງບໍ? ໂຕນັ້ນເປັນຮ້ານປີ້ງແບະ ຫົວກະທຽມ 10 ພັນ. ໂອ້ ເຮົາອອກໄປນີ້ລະ ໂອ້ ລົດຫຼາຍ. ຮ້ານຄ້ານີ້ ມີຮ້ານຄ້ານຳໂຄງການຢູ່ໃນນີ້ ແຕ່ວ່າຍັງບໍ່ທັນນັ້ນເທື່ອ ແຜນທີ່ໂຄງການ. ປະມານນີ້ເລີຍ ແຕ່ວ່າຕຶກຍັງບໍ່ທັນແລ້ວເທື່ອ. ນີ້ຕຶກແບບນີ້ເນາະ ໂຄງການຢູ່ທາງໃນນີ້ແຫຼະ. ແຕ່ວ່າຍັງບໍ່ທັນແລ້ວ. ໂອ້ ລົດບັນທຸກໃຫຍ່ເຂົ້າມາ. ໄປຕໍ່ ໄປຕໍ່. ໂອ້ ເບື້ອງນັ້ນເຂົາເຈົ້າຂາຍນັ້ນ ໜໍ່ໄມ້ ໜໍ່ບັກໃຫຍ່. ໂອ້ ລົດມາຫຼາຍທາງຫຼັງ ຄົນກໍຜ່ານມາຫຼາຍເນາະ ລົດຈັກລາງພາຫະນະຜ່ານຫຼາຍເປັນ ສະເພາະເຂົາຈຶ່ງແວ່ຊື້ແວ່ຂາຍແບບຂອງຢູ່ຂອງກິນຫຼາຍເນາະ. ເປັນທາງຜ່ານເຂົ້າມາເດ້ ລົດທ່ຽວໄປທ່ຽວມາຫຼາຍ. ຕາດທອງ ສີໄຄ ເຮົາໄປທາງສີໄຄ. ຄົນເຂົາເຈົ້າຂາຍເຄື່ອງ ຕຶກອາຄານເປັນແບບນີ້ເລີຍ ແຕ່ວ່າ ວ່າຕອນນີ້ຍັງມີຕຶກງາມຫຼາຍຢູ່ຂ້າງໃນ ຖ້າເພິ່ນມາເຮັດມາສ້າງ. ແຕ່ຕອນນີ້ກໍຄືທຸກຄົນເຫັນນີ້ແຫຼະ ຍັງໄດ້ປະມານນີ້ຢູ່. ອັບເດດລ່າສຸດມື້ນີ້ເນາະ ມື້ນີ້ກໍເປັນວັນທີ 2 ເດືອນ 6 2025 ອັບເດດປະມານນີ້. ດຽວເອົາໄວ້ມື້ໜ້າມາອັບເດດໃໝ່. ເບື້ອງນັ້ນກໍຂາຍຫຼາຍເດ້ ຂາຍຜັກຂາຍໝີ່ເຕັມເລີຍ. ເສັ້ນນີ້ບໍ່ແນ່ໃຈວ່າຂຶ້ນກັບບ້ານຫຍັງເນາະ. ໂນນຂີ້ເຫຼັກເນາະ ເອີ ໂນນຂີ້ເຫຼັກ ໂນນຂີ້ເຫຼັກ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຢູ່ຂ້າງໃນນີ້ເປັນໂຄງການໃຫຍ່ທຸກຄົນ. ດຽວອີກ ເພິ່ນເຮັດແລ້ວຈຶ່ງມາອັບເດດໃໝ່. ໄປທາງນັ້ນເພິ່ນຍັງໄດ້ອີກ ເຮົາເຄີຍບໍ່ໄປແລ້ວ ມື້ນີ້ໄປທາງນີ້ລະ. ທາງໃນກວ້າງ ແຕ່ຍັງບໍ່ທັນອັນນັ້ນເທື່ອ ຍັງບໍ່ທັນຄືບໜ້າຫຼາຍປານໃດ. ປະມານນັ້ນ ລ່າສຸດມື້ນີ້ກໍປະມານນີ້. ໄປຕໍ່ລະເຮົາ ເຈົ້າຕິດປ້າຍຫຍັງອັນນີ້? ໂອ້ ເຂດທາງເຂົ້າກໍ່ສ້າງ. ເບິ່ງຍາວໆໄປຕໍ່ເລີຍທຸກຄົນເນາະ 1 ຊົ່ວໂມງລະ. ໂອ້ ລົດຫຼາຍຢູ່ເຂດນີ້ກໍໄດ້. ມີຄົນຫວຽດບໍ່ເຈົ້າ? ຫວຽດເຈັກເສດ. ໂຄງການໃຫຍ່ຢູ່ເຂດບ້ານໂນນຂີ້ເຫຼັກ ກໍປະມານນັ້ນແຫຼະທຸກຄົນ. ມາອັບເດດເບິ່ງໃຫ້ທຸກທ່ານໄດ້ເບິ່ງໃນມື້ນີ້ເນາະ. ດຽວເອົາໄວ້ມື້ໜ້າມາອັບເດດໃໝ່. ມີສູນການຄ້າ ມີຫຍັງຫຼາຍ. ໂອ້ ນີ້ເຂົາເຈົ້າມີຮ້ານຂາຍຜັກຂາຍໝີ່ຢູ່ນີ້ເດ້ນີ້. ຈຸດນີ້ກໍມີຄົນມາຊື້ຫຼາຍຢູ່ເດ້ ສອງຮ້ານຕິດດຽວ. ຕະຫຼາດນ້ອຍຊຸມຊົນ ຂາຍເຄື່ອງຍ່ອຍ ຂາຍຜັກຂາຍໝີ່ໄປ. ບໍ່ໄປຕະຫຼາດໃຫຍ່ກໍແວ່ແບບນີ້ແລ້ວກໍແລ້ວຫັ້ນນະ. ມັນກໍເປັນແບບນັ້ນເນາະ ບໍ່ໄດ້ເສຍຄ່າລົດຄ່າລາງຫຍັງ ຈອດແວ່ຊື້ແລ້ວກໍໄປເລີຍ. ຖ້າເຮົາເຂົ້າໄປຕະຫຼາດກໍເສຍຄ່າຈອດລົດຈອດລາງໄປອີກ ກໍ 3000 5000 ກໍວ່າກັນໄປ ຫຍັງປະມານນີ້ເນາະ ແລ້ວແຕ່ຂໍ້ສະດວກຂອງໃຜລາວ. ນີ້ແຫຼະທຸກຄົນ ເຮົາອັບເດດໃນແລງມື້ນີ້ ໃຫ້ບັນດາທ່ານໄດ້ເບິ່ງໄດ້ຊົມ. ໂອ້ ນີ້ເຂົາເຈົ້າເຮັດລົດເດ້ ເຄືອບອັບລົດເນາະ. ໂອ້ ສ້ອມແປງລົດ ຈຶບໆໆໆ. ຕະກີ້ຄອງເໝືອງນີ້ ບ່ອນເຮົາຊອດມາເມື່ອກີ້ ບ່ອນຕະຫຼາດອັນ ເຈົ້າລ້ຽວອອກມາ ຊອດເປັນຄອງເໝືອງຕົວນີ້. ຕໍ່ໄປຖ້າເພິ່ນແປງທາງຢູ່ສອງຂ້າງທາງນີ້ກໍຈະດີເດ້ ເປັນແບບເປັນທາງໄປຕົງຂ້າງຄອງເໝືອງນະ ຄືເພິ່ນເຮັດຢູ່ເຂດເມືອງຈັນທະບູລີ ເມືອງສີສັດຕະນາກນະ ສອງຂ້າງຄອງເໝືອງເຮັດເປັນທາງລົດແລ່ນໄດ້ນະ ເຮັດເປັນຖະໜົນ ເຮັດສັນຈອນ ກໍຈະເປັນການເພີ່ມເສັ້ນທາງເຂົ້າມາອີກ ບໍ່ເຮັດໃຫ້ລົດຕິດແອອັດໃນເມືອງຫຼາຍ ຕາມເສັ້ນທາງຫຼັກໃນເມືອງ. ໂອ້ ນີ້ຮ້ານອາຫານເນາະ. 1 ຊົ່ວໂມງ ແລ້ວເຂົາເຈົ້າຂາຍໝາກໄມ້ຂາຍຫຍັງຫຼາຍ. ເອົາ ຄລິບນີ້ປະມານນີ້ກ່ອນທຸກຄົນເນາະ. ເຮົາຈະເຂົ້າໄປນີ້ທຸກຄົນ ແຕ່ວ່າຈະຮັບຊົມໃນຄລິບຖັດໄປບໍເນາະ. ຄລິບນີ້ຂໍໂຈະໄວ້ພຽງສ່ຳນີ້ກ່ອນ. ໂອ້ ຍາວສົມຄວນ ໄດ້ 1 ຊົ່ວໂມງປາຍ. ເອົາ ຂອບໃຈເນາະ ພົບກັນໃໝ່ທຸກຄົນ ສະບາຍດີ.